ມາຊົມຮ້ານຜັກອີກເນາະ ພີ່ນ້ອງເນາະ. ເບິ່ງເດີ ບາດນີ້ໝາກຖົ່ວກຳລັງຊິເລີ່ມເປັນໝາກແລ້ວ ເຮັດມາ ມີໝາກຫຼາຍ ເປັນດອກເປັນໝາກມາລະ. ນີ້ຄືວ່າສວນຄົວປູກບັກຖົ່ວ ຖົ່ວເຕ້ຍ ທາງບ້ານເຮົາກໍເປັນບັກຖົ່ວດໍເນາະ ປູກໃສ່ກັນໄປ. ມີບົວລະພາ ກຳລັງຊອນບັກຖົ່ວໄວ້ອີກ. ບັນຍາກາດຍາມມື້ເຊົ້າ. ບັນຍາກາດຍາມມື້ເຊົ້າ ອາກາດແຈ່ມແຈ້ງໃສດີ. ໝາກກະຖິນກໍເປັນດອກແລ້ວ ເປັນໝາກແລ້ວເດ ດຽວນີ້ເຕັມ ໝາກຫຼາຍ. ອັນນີ້ແມ່ນດອກແຄພຸ້ນ ດອກແຄເຄືອທີ່ວ່າໂຊພີ່ນ້ອງ ເປັນມາແລ້ວ ດອກແຄເຕັມ ເຕັມເຮືອນ ຕົ້ນດອກແຄ ຜັກກະຖິນ ແລ້ວກໍຜັກອີ່ຕູ່ ບົວລະພາ ຜັກນອກ ປະສົມກັນ. ນີ້ແມ່ນແຄດອກໜຶ່ງ ບັນຍາກາດຍາມມື້ເຊົ້າ. ນີ້ແມ່ນບັກເຜັດ ປູກໃສ່ກະຖາງເລີຍພີ່ນ້ອງເອີຍ ບໍ່ໄດ້ເກັບກິນ ໃສ່ແລງໃສ່ງາຍ. ຜັກບົວລະພາ ປູກໄປເບິດສູ່ບ່ອນ ເພາະວ່າເຮັດຫຼິ້ນໄປ ເພາະມັນມີອັນ ເຮັດໄປມັນກໍໄປ ເພາະວ່າມັນຄົນເບິດຄຸນນະພາບ ແລ້ວກໍເລີຍເຮັດແບບນີ້. ນີ້ຕົ້ນບັກຫຸ່ງ ບັກຫຸ່ງ ອັນນີ້ເປັນຜັກນອກ ຜັກສົ້ມ ກິນບໍ່ໄຫວ ມັນຂຶ້ນງາມໂພດ. ເປັນຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ບັນຍາກາດຮອບບ້ານ ຮຽບງ່າຍ. ມາບໍ່ດົນງາມຂຶ້ນແລ້ວເດ້ ນີ້ກໍໄດ້. ຕົ້ນຂີ້ເຫຼັກນີ້ກໍໃຫຍ່ຂຶ້ນແລ້ວເນາະ ແລ້ວກໍໄດ້ເອົາລົງດິນໃຫ້ມັນເປັນໝາກ ແລ້ວໃຫ້ມັນເປັນໃບຫຼາຍໆ ກໍພໍໄດ້ເກັບອອມກິນສົດ. ບັກແຂ້ງ ແຂ້ງຂົມ ຜັກແພວ ບັກເຂືອເຄືອ. ອັນນີ້ກໍບັກຖົ່ວນີ້ກໍໃຫຍ່ຂຶ້ນແລ້ວເດ້ ໂຊພີ່ນ້ອງຊຸດກ່ອນຫັ້ນວ່າຍັງນ້ອຍໆຢູ່ ໃຫຍ່ຂຶ້ນແລ້ວດຽວນີ້. ບັກແຕງ ແຕງກໍໃຫຍ່ຂຶ້ນລະ ໃກ້ຊິຈໍ່ໝາກແລ້ວລະ. ກໍຄືວ່າ ອັນນີ້ແມ່ນພວກຕົ້ນໂສມ ຕຳນິນ ຕົງນີ້ກໍເປັນເຄືອຂອງເກົ່າຫັ້ນລະ ຂອງເກົ່ານະ ໂຊໃຫ້ເບິ່ງຫຼາຍເທື່ອຊື່ດອກ. ເບິ່ງພີ່ນ້ອງເບິ່ງບັກເຜັດຕົ້ນເກົ່າດູ ດຽວມັນຂຶ້ນມາແລ້ວເຕັມ ໝາກດອກ ຂາວຊົ່ວເນາະ. ເບ້ຍເຫັດມະເຂືອ ປູກໄປອ້ອມເຮືອນນີ້ແຫຼະ ດິນໜ້ອຍບໍ່ຫຼາຍ ປູກອ້ອມເຮືອນນີ້ໄປ. ນີ້ໃບຫູເສືອ ເພິ່ນເອີ້ນວ່າຢາຫອມໂອສົດ ບ້ານເຮົາເອີ້ນວ່າໃບຫູເສືອ. ນີ້ບັກຖົ່ວ ຖົ່ວເຄືອ ຜັກກາດນ້ອຍ ຜັກໜອກ ຢູ່ລອບໆບ້ານ ອອກມາເກັບງ່າຍໆ ໃຊ້ຊີວິດລຽບໆ ບໍ່ຕ້ອງໄປວຸ່ນວາຍອີ່ຫຍັງຫຼາຍ. ຜັກແປ້ນ ປູກຜັກແປ້ນແທນໜາມຜັກບົ່ວ ເບ້ຍບັກເຜັດ ບັກເຂືອຂົມ ເຂັ້ມຂົມ ບັກເຜັດ ຫົວຫອມ ອັນນີ້ນະ ລົກອອກແລ້ວຊິວ່າເຮັດແນວ ຫອມບົ່ວບ້ານເຮົາຫັ້ນລະ. ມີຫົວສີໄຄ ອັນທີ່ວ່າເອົາອອກສຸດແລ້ວນີ້ ຊິເອົາອອກແລ້ວວ່າຫັ້ນ ອອກມາໃສ່ທາງນີ້ລະ. ບັກເຜັດ ມີຄູ່ແກ ບັກເຜັດ ອັນນັ້ນແມ່ນຕົ້ນຜັກປັງ ກຳລັງເອົາອອກຂຶ້ນມາ ຜັກປັງ ຫົວສີໄຄ ໃສ່ແຖວນີ້ ມີຜັກຫວານ ຕົ້ນຜັກຫວານ ຜັກອີເລີດ ອັນນັ້ນແມ່ນຜັກໄຊ ປັກປົນໆກັນໄປນີ້ລະ ພີ່ນ້ອງເອີຍ. ມັນດິນບໍ່ກວ້າງ ເຮັດຮອບບ້ານອ້ອມເຮືອນ ພໍໄປເກັບໃສ່ແລງໃສ່ຫງາຍເນາະ. ອັນໃດກະເປັນແນວນີ້ລະ ຊີວິດຂອງຄົນເຖົ້າຄົນແກ່. ບໍ່ໄດ້ຢູ່ເຮືອນຢູ່ຊານ. ເຮັດຫຼິ້ນໄປ. ການຫົດກໍບໍ່ຍາກດອກ ສາຍນ້ຳຢູ່ນີ້ ຫົດໄປເລີຍ. ແຂ້ງຂົມກໍເປັນໝາກຫຼາຍແລ້ວເດ້ພີ່ນ້ອງ ແຂ້ງຂົມໝາກຫຼາຍແລ້ວ. ຟັງສຽງນົກເຂົາຮ້ອງກຸກກູກຸກກູຢູ່ພຸ້ນ. ບັນຍາກາດລອບບ້ານ ໂທດ. ຍັງຂຶ້ນເນາະ. ມາຮອດຫວ່າງນີ້ແລ້ວກະ ໃຫ້ພີ່ນ້ອງຊົມ ແລ້ວກະນີ້ມັນເຫັດ ເຫັດອອກ. ມັນມີແຕ່ເຄື່ອງຢູ່ຂອງກິນ ບໍ່ໄດ້ປູກ ມີ ພໍ ໄດ້ກິນ ອາຫານປະຈຳເມືອງຊານລາວ. ອັນນີ້ລະເນາະ ບາດນີ້ ເບິ່ງ ໃຫ້ພີ່ນ້ອງເບິ່ງໃໝ່.